ສະບາຍດີ ຂໍຕ້ອນຮັບເຂົ້າສູ່ລາຍການຖືກໃຈພາທ່ຽວ. ມື້ນີ້ຈະພາໄປທ່ຽວແຄມຂອງ ນັ່ງແພຊົມວິວງາມໆ ທ່າມກາງເຂົາເຈົ້າໄຫຼມອງ. ນີ້ຄືແຄມຂອງເນາະ ທີ່ທ່ານເຫັນເປັນຕູບໂຕະຂອບແຄບໆນັ້ນ ເອີ້ນວ່າແພ ແພທີ່ເຂົາເຈົ້າໄວ້ມ້ຽນອຸປະກອນການປະມົງເນາະ ເປັນມອງ ເປັນອາໄຫຼ່ທຳໄມ ຄົບຊຸດເນາະ ເອົາໄວ້ຫັ້ນ ເພື່ອຈະບໍ່ໄດ້ແລ່ນຂຶ້ນແລ່ນລົງເຮືອນຫັ້ນນະ. ບາງເຈົ້າກໍໄກຈາກເຮືອນເນາະ ເລີຍປຸກແພໄວ້ເປັນບ່ອນພັກເຊົາເລີຍ. ບາງແພກໍອາດຊິມີໄຟພ້ອມ ມີຫຍັງເນາະ ຕໍ່ລົງມາເນາະ ແລ້ວແຕ່ຄວາມສະດວກ ແລະ ເງື່ອນໄຂຂອງແຕ່ລະຄົນ. ດຽວນີ້ຢາກອວດວິວແຮງແລ້ວ ໄປເບິ່ງວິວກັນເລີຍ. ບ່ອນຂັງກຸ້ງທີ່ເຮົາໄດ້ມາແລ້ວ ເຮົາໄດ້ກຸ້ງມາແລ້ວເນາະ ກຸ້ງນີ້ເຮົາຈະໄປໃສ່ຕຸ່ມເອົາ ແຕ່ວ່າເຮົາໄດ້ກຸ້ງມາແລ້ວ ເຮົາຈະຂັງໄວ້ນີ້ ເພາະວ່າມັນຈະຂຶ້ນນ້ຳຂອງບໍ່ໄດ້. ຖ້າຂຶ້ນນ້ຳຂອງແລ້ວມັນກໍບໍ່ເກີນ 5 ນາທີເນາະ ມັນຈະບາດຕາຍໄປເລີຍເນາະ. ເຂົາຈະເຮັດກຸ້ງເຕັ້ນ ຢ່າງຕ່ຳນີ້ໄດ້ມື້ລະ 5 ຂີດບໍ່ຫຼຸດເນາະ ຢ່າງຫຼາຍກໍ 5 6 7 ໂລວ່າກັນໄປ. ຄົນສ່ວນຫຼາຍກໍມານັ່ງຊົມວິວນີ້ກໍຈະກິນກຸ້ງເຕັ້ນນີ້ແຫຼະເນາະ. ບໍ່ແມ່ນຮ້ານອາຫານ ບໍ່ໄດ້ໂຄສະນາໃດໆເນາະ ແຕ່ວ່າຢາກໃຫ້ຮູ້ວ່າທຳມະຊາດນີ້ມັນຄັກອີ່ຫຼີເນາະ. ນອກນີ້ກໍແມ່ນມອງທີ່ໃສ່ຕຶກປາ ໃສ່ປາຫັ້ນແຫຼະເນາະ ທີ່ເພງ ໃສ່ໃຈໄດ້ແຄ່ມອງ ໃສ່ມອງໄດ້ທັງປາເນາະ. ໂຕນີ້ແມ່ນມອງໂຕນີ້ໄດ້ປາ. ສຳລັບຄລິບນີ້ຂໍລາໄປກ່ອນ, ຢ່າລືມໄປກົດ Subscribe ກົດຕິດຕາມທາງ YouTube ແລ້ວກໍ Facebook Fanpage ພ້ອມ ຊື່ວ່າ ຖືກໃຈສະຕູດິໂອ. ຂອບໃຈລ່ວງໜ້າເດີ້.